ຕໍ່ກັບເຫດການທີ່ມີຊາຍຊາວລາວໄວ 60 ກວ່າປີ ກະທຳອະນາຈານເດັກຍິງຊາວໄທອາຍຸ 7 ຂວບ. ຫຼັງຈາກນັ້ນ ສິ່ງທີ່ບໍ່ຄາດຄິດກໍເກີດຂຶ້ນ ເພາະວ່າຊາຍຊາວລາວຄົນນີ້ເສຍຊີວິດຄາຫ້ອງຂັງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເວົ້າເຖິງເຫດການທີ່ມີຊາຍຊາວລາວອາຍຸ 60 ກວ່າປີ ກະທຳອະນາຈານກັບເດັກຍິງຊາວໄທອາຍຸ 7 ຂວບ. ເຊິ່ງຂ່າວນີ້ໄດ້ກາຍເປັນກະແສໂດ່ງດັງ ແລະ ກໍເປັນກະແສວິພາກວິຈານຢູ່ໃນສື່ສັງຄົມອອນລາຍຂອງລາວ ແລະ ກໍໄທເລີຍກໍວ່າໄດ້ເນາະ. ຫຼັງຈາກເກີດເຫດການ, ທ່ານຜູ້ຊົມ, ເຈົ້າໜ້າທີ່ຕຳຫຼວດກໍໄດ້ເຂົ້າໄປຈັບຕົວເນາະ, ເຂົ້າໄປຈັບຕົວທ້າວວິເຊຍ ຊາຍຊາວລາວນີ້ ໃນວັນທີ 2 ພຶດສະພາ. ແຕ່ສິ່ງທີ່ບໍ່ຄາດຄິດກໍເກີດຂຶ້ນເນາະ, ໃນຕອນເຊົ້າວັນທີ 3 ພຶດສະພານີ້ ທ້າວວິເຊຍໄດ້ເສຍຊີວິດຄາຫ້ອງຂັງ ໂດຍທີ່ບໍ່ຊາບສາເຫດເລີຍ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈເຂມມະລາດບ້ານເຮົາ. ດຽວໄປເບິ່ງຂ່າວນີ້ນຳກັນກ່ອນ. ເມື່ອວັນທີ 3 ພຶດສະພາ 2026 ຜູ້ສື່ຂ່າວລາຍງານວ່າ ຢູ່ທີ່ ສພ ນາຕານ ອຳເພີນາຕານ ຈັງຫວັດອຸບົນລາຊະທານີ ເຈົ້າໜ້າທີ່ໄດ້ເຂົ້າກວດສອບສົບຂອງທ້າວວິເຊຍ ອາຍຸ 68 ປີ ສັນຊາດລາວ ທີ່ນອນເສຍຊີວິດຢູ່ພາຍໃນຫ້ອງຂັງຂອງ ສພ ນາຕານ. ເຊິ່ງຄວາມເປັນມາຂອງເຫດການນີ້ກໍຄືວ່າ ກ່ອນໜ້ານີ້ເນາະ, ໃນຕອນຄ່ຳຂອງວັນທີ 2 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດຊຸດສືບສວນ ສພ ນາຕານ ໄດ້ເຂົ້າຈັບກຸມທ້າວວິເຊຍໃນຂໍ້ຫາກະທຳອະນາຈານລ່ວງລະເມີດທາງເພດເດັກຍິງໄວ 7 ຂວບ ແລະ ນຳຕົວມາຄວບຄຸມໄວ້ທີ່ສະຖານີ. ເຈົ້າໜ້າທີ່ໄດ້ແຈ້ງຂໍ້ຫາໜັກຄື ກະທຳຊຳເລົາເດັກອາຍຸບໍ່ເກີນ 13 ປີ ແລະ ກະທຳອະນາຈານເດັກອາຍຸບໍ່ເກີນ 15 ປີ ໂດຍໃຊ້ກຳລັງປະທຸສົ່ງຮ້າຍ ຫຼື ຂົ່ມຂູ່. ຈົນກະທັ່ງໃນຕອນເຊົ້າຂອງວັນທີ 3 ພຶດສະພາ 2026 ເຈົ້າໜ້າທີ່ພົບວ່າທ້າວວິເຊຍໄດ້ເສຍຊີວິດພາຍໃນຫ້ອງຂັງ. ເບື້ອງຕົ້ນຕ້ອງໄດ້ສົ່ງສົບໄປຊັນນະສູດທີ່ພາກສ່ວນນິຕິເວດ ໂຮງໝໍສັນພະສິດທິປະສົງ ອຸບົນລາຊະທານີ ເພື່ອຊອກຫາສາເຫດການເສຍຊີວິດທີ່ແທ້ຈິງໃນຄັ້ງນີ້. ເຫດການດັ່ງກ່າວເກີດຈາກນາງ ພິດສະໄໝ ເຍື່ອໃຫຍ່ ຜູ້ໃຫຍ່ບ້ານດອນນາໝ້ອງ ໄດ້ພານາງສາວປາ ເປັນແມ່ຂອງເດັກເນາະ ເຂົ້າແຈ້ງຄວາມວ່າລູກສາວໄວ 7 ຂວບຖືກທ້າວວິເຊຍລ່ວງລະເມີດທາງເພດ. ຈາກການກວດສອບ, ຜູ້ເປັນແມ່ເລົ່າວ່າ ໃນມື້ເກີດເຫດ ລູກສາວນັ່ງຫຼິ້ນຢູ່ບ້ານກັບແມ່ເຖົ້າທີ່ປ່ວຍຕິດຕຽງ. ຕໍ່ມາທ້າວວິເຊຍ ເຊິ່ງອາໄສຢູ່ໃນໝູ່ບ້ານດຽວກັນ ໄດ້ຍ່າງຜ່ານມາໃນສະພາບມຶນເມົາເຫຼົ້າ. ເມື່ອເຫັນເດັກຍິງຢູ່ຄົນດຽວເນາະ ຈຶ່ງໄດ້ໄປຈັບແຂນຈູງໄປທີ່ຖຽງນາທີ່ລາວອາໄສຢູ່ ຫ່າງຈາກບ້ານປະມານ 50 ແມັດ. ຢູ່ທີ່ນັ້ນ ລາວໄດ້ຖອດສົ້ງເດັກອອກ ແລະ ໄດ້ໃຊ້ນິ້ວມືລ່ວງລະເມີດອະໄວຍະວະເພດເດັກຈົນຮ້ອງໄຫ້ໂຮ. ຫຼັງຈາກນັ້ນເນາະ ລາວໄດ້ຍັດເງິນ 25 ບາດໃສ່ມືເດັກ ພ້ອມຂົ່ມຂູ່ຫ້າມບອກໃຜ. ເດັກຍິງໄດ້ແລ່ນໄຫ້ກັບມາຫາພໍ່ເຖົ້າແມ່ເຖົ້າ ແລ້ວເລົ່າເລື່ອງທັງໝົດໃຫ້ຟັງ, ຈຶ່ງນຳໄປສູ່ການແຈ້ງຄວາມ ແລະ ຈັບກຸມ, ເຊິ່ງສຸດທ້າຍຜູ້ຕ້ອງຫາກໍມາເສຍຊີວິດໃນຫ້ອງຂັງດັ່ງກ່າວ. ຄະດີນີ້ຖືວ່າຈົບລົງໃນສ່ວນຂອງຜູ້ຕ້ອງຫາເນື່ອງຈາກເສຍຊີວິດ, ແຕ່ວ່າສາເຫດການຕາຍຍັງຕ້ອງລໍຖ້າຜົນການກວດຈາກແພດນິຕິເວດຢ່າງເປັນທາງການ. ແລະ ທີ່ຜ່ານໄປກໍຈະເປັນເຫດການທີ່ມັນເກີດຂຶ້ນ, ທ່ານຜູ້ຊົມ, ເຊິ່ງວ່າ EP ກ່ອນໜ້ານີ້ ຂ້າພະເຈົ້າຫາກໍນຳສະເໜີໄປວ່າມີຊາຍຊາວລາວອາຍຸ 60 ກວ່າປີ ກະທຳອະນາຈານເດັກຍິງຊາວໄທອາຍຸ 7 ຂວບ. ຂ້າພະເຈົ້າຫາກໍລົງໄປ, ແຕ່ກໍມີການອັບເດດຂ່າວອອກມາວ່າ ຊາຍຊາວລາວຄົນນີ້ໄດ້ເສຍຊີວິດຢູ່ໃນຫ້ອງຂັງເນາະ, ເສຍຊີວິດແບບປິດສະໜາເລີຍ, ບໍ່ຮູ້ສາເຫດຂອງການເສຍຊີວິດເລີຍ. ເຊິ່ງໃນຕອນນີ້ເອງ ເຈົ້າໜ້າທີ່ຕຳຫຼວດກໍໄດ້ເຂົ້າໄປກວດສອບສົບ ແລ້ວກໍນຳສົບສົ່ງໄປຊັນນະສູດຢູ່ທີ່ນິຕິເວດ. ອັນນີ້ເຮົາກໍຕ້ອງລໍຖ້າການກວດສອບຈາກແພດອີກຕື່ມເທື່ອໜຶ່ງເນາະ, ຖ້າວ່າມີຫຍັງຄືບໜ້າ ດຽວຂ້າພະເຈົ້າກໍຈະເກັບເອົາມາຝາກທ່ານຜູ້ຊົມຕື່ມ. ອັນນີ້ຖືວ່າເປັນຂ່າວໃຫຍ່ໃນຕອນນີ້ເລີຍທ່ານຜູ້ຊົມເນາະ, ຫຼາຍຄົນຕ່າງກໍໃຫ້ຄວາມສົນໃຈ, ບໍ່ວ່າຈະຢູ່ໃນລາວ ຫຼື ໄທກໍຕາມ, ເພຈໃຫຍ່ໆຂອງໄທກໍນຳສະເໜີຂ່າວນີ້ເຊັ່ນກັນ. ແລະ ບັດນີ້ເຮົາມາຕິດຕາມຂ່າວລາວອີກໜຶ່ງຂ່າວ, ສປປ ລາວ ກຽມກ້າວສູ່ການເປັນສູນກາງອຸດສາຫະກຳແຫ່ງໃໝ່ ຫຼັງພາກລັດຈັບມືເອກະຊົນເຊັນ MOU ສຶກສາໂຄງການນິຄົມອຸດສາຫະກຳວຽງຈັນປາກງື່ມ. ໂຄງການນີ້ຕັ້ງເປົ້າໝາຍດຶງດູດນັກລົງທຶນ, ສ້າງມູນຄ່າການພັດທະນາກວ່າ 165 ລ້ານໂດລາສະຫະລັດ ແລະ ສ້າງວຽກເຮັດງານທຳເຖິງ 15,000 ຕຳແໜ່ງ, ເພື່ອຍົກລະດັບເສດຖະກິດລາວໃຫ້ເຊື່ອມໂຍງເຂົ້າກັບລະບົບຕ່ອງໂສ້ອຸດສາຫະກຳໂລກ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈລາວເອັກ. ພິທີລົງນາມບົດບັນທຶກຄວາມເຂົ້າໃຈ MOU ອັນສຳຄັນນີ້ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 30 ເມສາ 2026 ຢູ່ທີ່ໂຮງແຮມລາຊະວົງວັນດາວິສຕາ ນະຄອນຫຼວງວຽງຈັນ, ໂດຍໄດ້ຮັບກຽດເຂົ້າຮ່ວມເປັນສັກຂີພິຍານຈາກທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍຄະນະນຳຂັ້ນສູງຈາກພາກສ່ວນທີ່ກ່ຽວຂ້ອງ. ການລົງນາມແມ່ນດຳເນີນໂດຍທ່ານປະລິນຍາເອກ ຈັນສະແຫວງ ບຸນຍົງ ຮ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ລົວ ຢວນເຊິງ ປະທານບໍລິສັດລົງທຶນພັດທະນາເຟິງຢາວລາວຈຳກັດຜູ້ດຽວ. ເຊິ່ງການສຶກສາຄວາມເປັນໄປໄດ້ຂອງໂຄງການຈະໃຊ້ເວລາ 18 ເດືອນ ເພື່ອປະເມີນທ່າແຮງການສ້າງນິຄົມອຸດສາຫະກຳຢູ່ເຂດບ້ານດອນໄຮ ເມືອງປາກງື່ມ ທີ່ຕັ້ງຢູ່ຈຸດຍຸດທະສາດຕິດກັບເສັ້ນທາງເລກທີ 13 ໃຕ້ ແລະ ໃກ້ຄຽງກັບຈຸດຂົນສົ່ງທາງລົດໄຟລາວ-ຈີນ. ໂຄງການດັ່ງກ່າວເປັນບາດກ້າວສຳຄັນທີ່ສະທ້ອນໃຫ້ເຫັນເຖິງການຜັນຂະຫຍາຍນະໂຍບາຍຂອງລັດຖະບານຢ່າງເປັນຮູບປະທຳ, ໂດຍສະເພາະການຈັດຕັ້ງປະຕິບັດດຳລັດວ່າດ້ວຍນິຄົມອຸດສາຫະກຳສະບັບໃໝ່, ເຊິ່ງໂຄງການນີ້ເປັນໂຄງການທີສີ່ທີ່ໄດ້ເຊັນ MOU ພາຍຫຼັງດຳລັດປະກາດໃຊ້. ໂຄງການນີ້ເປັນການລົງທຶນຮ່ວມທີ່ນຳໃຊ້ທີ່ດິນຂອງບໍລິສັດເອງໃນເນື້ອທີ່ກວ່າ 71 ເຮັກຕາ, ໂດຍມີແຜນຈັດສັນພື້ນທີ່ກໍ່ສ້າງທັງໝົດປະມານ 270,000 ຕາແມັດ ເພື່ອພັດທະນາໃຫ້ກວມເອົາຫຼາຍເຂດສຳຄັນ ເຊັ່ນ ເຂດຜະລິດບັນຈຸພັນລະດັບພຣີມຽມ, ສາງຂົນສົ່ງສິນຄ້າ, ສູນບໍລິຫານໂຮງງານບຳບັດນ້ຳເສຍ ແລະ ອື່ນໆ. ຫຼັງສຳເລັດ, ຄາດວ່າຈະສາມາດດຶງດູດນັກທຸລະກິດໄດ້ຫຼາຍກວ່າ 100 ບໍລິສັດ ໃຫ້ເຂົ້າມາລົງທຶນໃນຂະແໜງການຕ່າງໆ ອາທິ ອຸດສາຫະກຳປຸງແຕ່ງກະສິກຳ, ຢາປົວພະຍາດ, ເອເລັກໂຕຣນິກ ແລະ ກົນຈັກກະສິກຳ. ໂດຍຈະເລີ່ມຕົ້ນປະເດີມດ້ວຍໂຄງການໂຮງງານຜະລິດປຸຍປະສົມ, ເຊິ່ງເປັນກິດຈະການບຸລິມະສິດທີ່ລັດຖະບານລາວໃຫ້ການສົ່ງເສີມຢ່າງຈິງຈັງ. ທາງດ້ານຜູ້ພັດທະນາໄດ້ເນັ້ນໜັກວ່າ ນິຄົມອຸດສາຫະກຳວຽງຈັນປາກງື່ມ ບໍ່ພຽງແຕ່ເປັນສູນກາງການຜະລິດ, ແຕ່ຍັງເປັນເວທີອຸດສາຫະກຳສາກົນທີ່ຕັ້ງຢູ່ໃນອາຊຽນ ແລະ ຈະເຊື່ອມຕໍ່ທົ່ວໂລກ ພາຍໃຕ້ຍຸດທະສາດໜຶ່ງແລວໜຶ່ງເສັ້ນທາງ. ໂຄງການດັ່ງກ່າວຈະຊ່ວຍຍົກລະດັບຂະແໜງການຜະລິດຂອງລາວໃຫ້ທັນສະໄໝ, ຜ່ານການຖ່າຍທອດເຕັກໂນໂລຊີ ແລະ ການຍົກລະດັບທັກສະສີມືແຮງງານ, ເຊິ່ງຈະກາຍເປັນກຳລັງຂັບເຄື່ອນທີ່ສຳຄັນໃນການກະຕຸ້ນເສດຖະກິດຂອງປະເທດຢ່າງແຂງແຮງ, ສ້າງປະຕູເປີດສູ່ໂລກພາຍນອກ, ປັບປຸງຊີວິດການເປັນຢູ່ຂອງປະຊາຊົນທ້ອງຖິ່ນໃຫ້ດີຂຶ້ນ ແລະ ກາຍເປັນຕົວແບບຂອງການຮ່ວມມືລະດັບສາກົນ ທີ່ສ້າງຜົນປະໂຫຍດຮ່ວມກັນໃນລະດັບພາກພື້ນຢ່າງຍືນຍົງຕໍ່ໄປ. ແລະ ທີ່ຜ່ານໄປກໍຖືວ່າເປັນບາດກ້າວສຳຄັນຂອງ ສປປ ລາວເຮົາເນາະ ທີ່ວ່າຈະມີການສຶກສາຄວາມເປັນໄປໄດ້ ແລະ ຈະມີການກໍ່ສ້າງນິຄົມອຸດສາຫະກຳແຫ່ງໃໝ່ວຽງຈັນປາກງື່ມ. ອັນນີ້ຖືວ່າເປັນບາດກ້າວທີ່ສຳຄັນຫຼາຍເນາະ, ແຕ່ວ່າເຮົາຈະຕິດຕາມຂ່າວນີ້ ຖ້າມີຫຍັງຄືບໜ້າ ແລະ ທາງຊ່ອງຂອງເຮົາກໍຈະເກັບເອົາມາຝາກທ່ານຜູ້ຊົມຕື່ມ. ແລະ ທຸກຄົນມີຄວາມຄິດເຫັນແນວໃດ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.